ຊ່ວຍຟັງເນາະ ຊ່ວຍຟັງ ຊ່ວຍຕິດຕາມ ຊ່ວຍຜັກດັນ ຜັກດັນທີມງານເນາະ ເພື່ອແຄມເປນພີ່ນ້ອງເນາະ ລ້ານວິວ ເພິ່ນມີແຄມເປນໃຫ້ 50 ລ້ານເນາະ ຄິດໄດ້ຈັກບໍ່? ກະນັດວັນເວລາອີ່ຫຍັງກະວ່າວັນທີ 4 ເນາະ ເວົ້າທັງກັບອ້າຍຕຽງອີ່ຫຍັງກະລົມກັນຢູ່ ຊ່ອງຕຽງທອງ Channel ເດີພີ່ນ້ອງເນາະ ກະຝາກຕິດຕາມເປັນກຳລັງໃຈໃຫ້ນ້ອງເນາະ ຈະໄດ້ກະຝາກພໍ່ແມ່ພີ່ນ້ອງ FC ເນາະ ມາຟັງກັນຫຼາຍໆແດ່ເດີພີ່ນ້ອງເນາະ ຄົນລະ 10 20 100 ພັນ ສາທຸ ເປີດໄວ້ເດີເນາະ ແບບຈັບລະບາດມືເລີຍ. ຄັນໄດເນາະ ຄັນໄດລະວ່າຢູ່ໃນ ໂອ້ ຕຳນານ ໂອ້ ໂອ້ ເດີ ນີ້. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ ບ້ານນາ V2 ພີ່ນ້ອງເນາະ. ເອົ້າ ມື້ນີ້ກະບ່າວເມກມີງານເນາະ ກະເລີຍບໍ່ໄດ້ໄປທາງເຮືອນນ້ອງພິນ ແຕ່ວ່າໃຫ້ທາງນັ້ນເພິ່ນຈັດການເນາະ. ມື້ເຊົ້ານີ້ເພິ່ນຢາກໄດ້ສີ ແຕ່ວ່າກະໃຫ້ທາງເອື້ອຍໜູນາເນາະ ມັນກະປ່ອງບໍ່ໃຫຍ່ປານໃດ ເລີຍຝາກເພິ່ນຊື້ເຂົ້າໄປໃຫ້ ເພາະວ່າບ່າວເມກມີວຽກທາງນີ້ເນາະ ແລ້ວກະຊິໄປຊື້ເຄື່ອງຊື້ຂອງແດ່ເນາະ ແລ້ວກະໄປເບິ່ງສວນແດ່ເນາະ. ມື້ນີ້ເພິ່ນມາເສຍຫຍ້າເນາະ ເສຍຫຍ້າໃຫ້ ເພາະວ່າຝົນບໍ່ຕົກ ແຕ່ມັນກະຄຶ້ມໆຢູ່ ບໍ່ຮູ້ວ່າຊິຕົກຕອນໃດເນາະ. ຄັນວ່າເຮົາບໍ່ຟ້າວເສຍກະຫຍ້າມັນຮົກຫັ້ນນະ ມັນຖ້ວມກາເຟ ແລ້ວກາເຟຊິບໍ່ຂຶ້ນພີ່ນ້ອງເອີຍເນາະ. ກະເລີຍວ່າແລ່ນມາເບິ່ງວຽກທາງນີ້ເນາະ ກະວ່າເປັນແນວໃດແລ້ວເຮົາກະຈັ່ງຊິໄປວຽກຕໍ່ເນາະ. ເອົາ ມາເບິ່ງເຮືອນກ່ອນ ເພາະວ່າຊິກຽມເທນະພີ່ນ້ອງເນາະ. ແລະຕອນນີ້ກະມີຫຼາຍວຽກຢູ່ ຈັດການໃຫ້ມັນແລ້ວ ເພາະວ່າບ່າວຕຽງມາງວດນີ້ ບ່າວເມກກະອາດຊິໄດ້ຂຶ້ນໄປນຳກັນຫັ້ນນະພີ່ນ້ອງເນາະ. ຖ້າວ່າເຮືອນມັນບໍ່ໄດ້ດຳເນີນການແລ້ວ ມັນອັນນີ້ແລ້ວ ແລ້ວເຮົາກະຊິໄປເດີນສາຍຕໍ່ເນາະ ເພາະວ່າຫຼາຍເດືອນແລ້ວບ່າວເມກມາຢູ່ບ້ານ. ມັນໄປເພິ່ນມາເລີຍ. ເນັ້ນຄົມໆເດີ ເອົາແບບບາດມືເລີຍ. ແບບຈັບລະບາດມືເລີຍ. ປັບຮຽບຮ້ອຍແລ້ວ ປັບແລ້ວ. ພໍ່ເພິ່ນໃຫ້ເພິ່ນຈ້າງກຳມະກອນມາເຮັດ ສະອາດເລີຍເນາະພີ່ນ້ອງ. ວ່າເປັນຫຍັງຄືປ່ອຍມັນຮົກ ເພາະວ່າມັນຫຼາຍວຽກຫຼາຍງານຫັ້ນນະພີ່ນ້ອງເນາະ. ກະເລີຍວ່າໃກ້ຊິເທຈັ່ງກວາດຫຍັງອະນາໄມບາດດຽວ ແຕ່ວ່າຕອນນີ້ເພິ່ນກະອະນາໄມຮຽບຮ້ອຍເນາະ. ເອົານ້ຳເອົາຫຍັງເຂົ້າ ແລ້ວກະເພິ່ນຕຳປັບ ແລ້ວກະປູເຫຼັກປູຫຍັງເນາະ ແລ້ວກະເທພີ່ນ້ອງ. ບ່າວເມກກະມາຈັດການທາງວຽກສ່ວນໂຕແດ່ພີ່ນ້ອງເນາະ. ແຕ່ກະຂໍໂທດຂໍອະໄພຫຼາຍ. ຈິລໍບໍ່? ກະເບິ່ງມັນຮຽບຮ້ອຍແລ້ວກະຊິເທພື້ນພີ່ນ້ອງເນາະ. ເພາະວ່າຕອນນີ້ເຮົາກະກະກຽມຫາຍາດຕິພີ່ນ້ອງເນາະ ເຮົາບໍ່ໄດ້ຈ້າງພີ່ນ້ອງເນາະ ຊື້ແຕ່ອຸປະກອນ ແລ້ວກະລ້ຽງເຂົ້າ ລ້ຽງເຂົ້າເພິ່ນ ກະເບິດບໍ່ຫຼາຍ ໜ້າຈະປະມານໝື່ນນີ້ແຫຼະ ເພາະວ່າຄ່າຊ່າງເພິ່ນປະມານ 20,000 ເນາະ ລົດລົງມາເຄິ່ງໜຶ່ງກະຍັງດີ ແລ້ວເອົາເງິນສ່ວນນັ້ນໄປເຮັດໂຕໃໝ່ເນາະ ໂຕບົວໂຕຫຍັງພີ່ນ້ອງເນາະ. ເພາະວ່າຍຸກນີ້ວັດຖຸອຸປະກອນຫຍັງເນາະ ແພງເບິດພີ່ນ້ອງເອີຍ ຄ່າໃຊ້ຈ່າຍສູງ ຄ່າຊ່າງກະສູງ ມັນກະຫຼາຍໆຢ່າງເນາະ. ແຕ່ວ່າເຮົາຢາກແລ້ວກໍເລີຍເອົາ ຫຼືບເອົາເນາະ ເກັບຫອມລອມລິບໃສ່ພີ່ນ້ອງເອີຍ. ກໍເຮັດໄປທີລະຂັ້ນຕອນ ພີ່ນ້ອງວ່າເຮັດທີລະຂັ້ນຕອນມັນເປືອງເນາະ ມັນເບິດງົບຫຼາຍ. ແຕ່ວ່າຄັນເຮົາບໍ່ເຮັດທີລະຂັ້ນຕອນ ເຮົາກໍບໍ່ມີງົບເຮັດຄືເກົ່າພີ່ນ້ອງເນາະ. ຖ້າເຮັດແບບໃຫຍ່ບາດດຽວ ເຮົາກໍບໍ່ມີງົບເຮັດ ກໍຈຳເປັນຫັ້ນແຫຼະເນາະ ຄ່ອຍໄປຫັ້ນແຫຼະພີ່ນ້ອງເອີຍ. ແລ້ວສ່ຳໃດກໍເອົາສ່ຳນັ້ນ ເພາະວ່າຍັງປະຕູປະຕ່າງ ແຕ່ວ່າຄັນເຮົາເທແລ້ວ ເທແລ້ວກໍໃສ່ປະຕູແລ້ວກໍສາມາດຢູ່ໄດ້ເນາະ ມານອນມາພັກໄດ້ພີ່ນ້ອງເອີຍ. ກໍເລີຍວ່າຢາກຫຼືບໃຫ້ມັນຢູ່ໄດ້ກ່ອນ ເພາະວ່າເຮົາມາວຽກມາງານທາງໃຕ້ເນາະ ກໍມາພັກ ເພາະວ່າມີສອງຫ້ອງ ບໍ່ຕຽງຫ້ອງໜຶ່ງ ບໍ່ເມກຫ້ອງໜຶ່ງ ກໍນອນໄດ້ພີ່ນ້ອງເນາະ ກໍໂອເຄ ຫ້ອງນ້ຳຫ້ອງໃນຫຍັງກໍຮຽບຮ້ອຍ ສັນຍານມີ ນ້ຳມີ ໄຟມີ ກໍໂອເຄພີ່ນ້ອງເນາະ ບໍ່ມີບັນຫາ. ຈັ່ງວ່າຫຼືບໃສ່ເນາະ ໃຫ້ມັນພໍຢູ່ໄດ້ກ່ອນ ຈັ່ງວ່າກັນອີກເທື່ອໜຶ່ງ. ກຽມຊິເທພື້ນ ຍັງອີກບາດໜຶ່ງ ເອົາເພິ່ນມາຂົນຊາຍຂຶ້ນນະ ສຳມະເນ ສຳມະເນຂານເນາະ ແມ່ນ ຂົນຊາຍໃສ່ ຄັນເຮົາມັນກໍຕັ້ງບໍ່ຄັນໜຶ່ງ ກໍມີບັນຫາ ເປັນເທພື້ນ ມັນກໍຊິອົມຄານປະມານນີ້ ເທຂຶ້ນມາປະມານ 6 ເຊັນ 7 ເຊັນນະ ແລ້ວກໍເຊືອກກະໂລເດ້ 3 ເຊັນ ແລ້ວກໍຈົ່ງຫວ່າງໄລຍະຫ່າງກັບປະຕູກັບພື້ນນະ ກັບກະໂລເຊັນໜຶ່ງ ເອົາໄປນະ ໄຂປະຕູບໍ່ໄດ້ເວນ ທຸບກະໂລອີກ ແກ້ ວັນສອງວັນໄປສົ່ງສະການເດ້ ປາດ ມັນສຸດ ຈ້າງຄົນເລັກໆນ້ອຍໆແຫຼະພີ່ນ້ອງເອີຍ ອະນາໄມ. ໃຫຍ່ ຖືວ່າໃຫຍ່ຂຶ້ນແລ້ວ ໃສ່ຫຼ່ຽມ ເວລາບໍ່ຫຼາຍນີ້ ຈັບໄປ ຈັບຫຼ່ຽມ ຢູ່ໃສ? ອອກມານີ້ບໍ່? ນີ້ ຈົງເຫຼັກໄວ້. ອໍ ຫຼ່ຽມໄດ້ມັນກໍງາມນຳກັນນະ ເຈົ້າກໍ່ແບບບໍ່ສະເໝີກໍຢ່າ ຈັບຫຼ່ຽມໄດ້ນີ້ກໍ ງານຕົກແຕ່ງເຮົາກໍແຕ່ງຕາມເຂົາ ມັນຈະໂຄດຫຼາຍ ແຕ່ເຮົາກໍ ເອົາ ໂອເຄ ພີ່ນ້ອງເນາະ ແລ້ວກະເລື່ອງທີສອງເນາະ ທາງເຮົາກະຮອດເວລານາທີ ຫຍັບເຈາະໝໍ້ເຂົ້າມາບາດນີ້ເນາະ ກະເລື່ອງເພງເຮົາ ໄປດີເດີ ໂດຍ ເພາະວ່າເຮົາເວົ້າກັນເນາະ ວັນທີ 4 ເນາະ ວ່າຊິປ່ອຍເພງເນາະ ກໍເລີຍຢາກມາເລົ່າ ແລ້ວກໍມາແຈ້ງໃຫ້ພີ່ນ້ອງໄດ້ຮັບຮູ້ນຳກັນເນາະ ແລ້ວກໍລຸ້ນໄປນຳກັນເນາະ ແລ້ວກໍຊ່ວຍຟັງເນາະ ຊ່ວຍຟັງ ຊ່ວຍຕິດຕາມ ຊ່ວຍຜັກດັນ ຜັກດັນທີມງານເນາະ ເພື່ອແຄມເປນພີ່ນ້ອງເນາະ ລ້ານວິວ ເພິ່ນມີແຄມເປນໃຫ້ 50 ລ້ານເນາະ ຊິໄດ້ຈັກບໍ່? ເພິ່ນວ່າຊິໃຫ້ 50 ລ້ານ. ໂດຍ. ກໍເຮົາກໍວາງແຜນເນາະ ເງິນ 50 ລ້ານເຮົາຊິເຮັດຫຍັງ? ໂອ້ຍ ໂອ້ຍ ໃຫ້ຍອດວິວເຮົາພຸ່ງ ວາງແຜນຊິໃຊ້ເງິນເດ້ ກະຮຽບຮ້ອຍແລ້ວພີ່ນ້ອງເອີຍເນາະ ມີແຕ່ຕອນນີ້ເຮົາກະນັດວັນເວລາອີ່ຫຍັງກະວ່າວັນທີ 4 ເນາະ ເວົ້າທັງກັບອ້າຍຕຽງອີ່ຫຍັງກະລົມກັນຮຽບຮ້ອຍເນາະ ກະຊິປ່ອຍທັງຊ່ອງບ່າວຕຽງເນາະ ຊ່ອງໃຫຍ່ພີ່ນ້ອງເນາະ ຊ່ອງຕຽງທອງ Channel ເດີພີ່ນ້ອງເນາະ ກະຝາກຕິດຕາມເປັນກຳລັງໃຈໃຫ້ທາງເຮົາເນາະ ບໍ່ເຈັບ ຝາກເບິ່ງ. ແຕ່ຈັ່ງຊັ້ນແຫຼະພີ່ນ້ອງເນາະ ທີມງານເຮົາກະເຮັດສຸດຄວາມສາມາດວ່າຊັ້ນຊະ ກໍຄືທາງບ່າວເມກກະ ນະ ຄືຖ້າເບິ່ງນຳກັນ MV ກໍຕັ້ງໃຈພີ່ນ້ອງເອີຍ. ໂດຍ ບ່າວເມກຄັນຊິເວົ້າກໍທັງສະປອນເຊີ ທັງຜູ້ຈັດການ ທັງຫຼິ້ນໄປເບິດ ນຳກັນເບິດນັ້ນແຫຼະພີ່ນ້ອງ. ໂດຍ ທຸກຄົນກໍເຕັມທີ່ເບິດເນາະ ເຕັມທີ່ ເຮົາກໍຢາກໃຫ້ມັນມີຜົນງານອອກມາດີຫັ້ນນະ. ແມ່ນ ໃຫ້ແຕ່ລະຄົນດຽວ. ໂດຍ ກະຖາມວ່າຄາດຫວັງບໍ່ ກະຄາດຫວັງຢູ່ເນາະ ແຕ່ວ່າຄັນວ່າມັນໄດ້ເນາະ ແຕ່ຄັນວ່າມັນບໍ່ໄດ້ກະຖືວ່າເຮົາເຮັດເຕັມທີ່ຫັ້ນນະພີ່ນ້ອງເນາະ. ກະຈັ່ງໃດກະຝາກພໍ່ແມ່ພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນເດີ ຊ່ວຍຜັກດັນໃຫ້ແດ່ພີ່ນ້ອງເນາະ. ເພງໃໝ່ເນາະ ດອງນ້ຳຕາພີ່ນ້ອງເນາະ ຫຼາຍໆຄົນກໍຖາມວ່າຊື່ເພງແນວໃດ ປ່ອຍແລ້ວບໍ່ພີ່ນ້ອງເນາະ ກະຍັງທັນປ່ອຍພີ່ນ້ອງເນາະ ຕອນນີ້ກະກະກຽມເນາະ ກະອີກມື້ສອງມື້ພີ່ນ້ອງເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເນາະ ມາຟັງກັນຫຼາຍໆແດ່ເດີພີ່ນ້ອງເນາະ ຄົນລະ 10 20 100 ພັນ ເປີດໄວ້ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ວິວເຖິງຫຼັກລ້ານພີ່ນ້ອງເນາະ ແຕ່ກໍຄິດຢູ່ວ່າມັນຍາກເນາະ ເພາະວ່າເພງປັດຈຸບັນນີ້ຍາກແຮງ ຄັນຫຼັກແສນນີ້ກໍຍັງຍາກຢູ່ເນາະ. ຈັ່ງໃດກໍຝາກໃຫ້ເດີພີ່ນ້ອງເນາະ ດອງນ້ຳຕາ ວັນທີ 4 ເນາະ ຖືກຢູ່ປະມານວັນເສົາບໍ່? ແມ່ນ ວັນເສົາ ວັນ ເສົາເນາະ. ຈັ່ງໃດກໍຊິມາແຈ້ງພີ່ນ້ອງຕື່ມພີ່ນ້ອງເນາະ ຕາມກຳນົດເວລາເຮົານັດໝາຍ ແລງໆ ພຸ້ນແຫຼະຊິໄດ້ປ່ອຍ. ໂດຍ ວັນທີ 4 ວັນເສົາກໍພໍດີຖືກມື້ພັກຜ່ອນພໍດີເນາະ ວັນພັກກໍພໍດີເປີດຟັງກັນພຸ້ນແຫຼະ ເກືອບຊ່ວງບ່າຍຫາແລງເດີພີ່ນ້ອງເນາະ. ດຽວເປັນຈັ່ງໃດກໍໃຫ້ພີ່ນ້ອງຕິດຕາມເນາະ ແຕ່ວ່າເຮົາບໍ່ທັນໄດ້ເອົາຕົວຢ່າງໃຫ້ເບິ່ງ ຕົວຢ່າງຈັກໜ້ອຍ ຕັດໄຮໄລໃສ່ໜ້ອຍໜຶ່ງ. ໂດຍ ຕັດໄຮໄລໃສ່ໜ້ອຍໜຶ່ງເນາະ ພໍໃຫ້ພີ່ນ້ອງໄດ້ເບິ່ງຄ່າວໆໜ້ອຍໜຶ່ງເດີພີ່ນ້ອງເນາະ. 5 ວິ ເພາະວ່າຄັນເຮົາລົງລິຂະສິດນີ້ຕິດເດ້ ຕິດເດ້ ຊິຕິດມາຊ່ອງນີ້ບໍ່ໄດ້ເດ້ ບໍ່ໄດ້ ບໍ່ລົງຊັ້ນ ເອົາລົງເອົາພາບເນາະ ເອົາພາບລົງກໍໄດ້ ແຕ່ວ່າບໍ່ໃຫ້ສຽງ. ໂດຍ ໂດຍ ເພາະວ່າຊິລົງລິຂະສິດຫັ້ນນະພີ່ນ້ອງເນາະ ລົງລິຂະສິດໄວ້ກ່ອນ ຢ້ານມົວໄປລົງກ່ອນ. ໂດຍ ເພາະວ່າປັດຈຸບັນນີ້ເພິ່ນຫາກິນງ່າຍເນາະ ຄົນເຮົາແບບວ່າເວລາອັນນີ້ແຫຼະ ເພິ່ນຊິເອົາໄປລົງລິຂະສິດເນາະ ຊິໄປເຄມລິຂະສິດນະ ເອົາຂອງເຮົາໄປລັກເຄມລິຂະສິດ ເຮົາເຮັດຊິລົ້ມຊິຕາຍນະ. ໂດຍ ແມ່ນ ໝູ່ພັດມາໄປເອົາຫັ້ນນະ ແບບງ່າຍໆ ກໍເລີຍຊິກັນໄວ້ກ່ອນເນາະ ແຕ່ວ່າກໍຊິລົງຕົວຢ່າງ MV ເນາະ ມິວສິກ MV ຫັ້ນແຫຼະ ໜ້ອຍໜຶ່ງເນາະ ໃຫ້ພີ່ນ້ອງໄດ້ເສີບໆເບິ່ງເນາະ. ເອົ້າ ກໍປະມານນັ້ນພີ່ນ້ອງເນາະ ຝາກແດ່ເດີ ອີກໜຶ່ງຜົນງານເພງເນາະ ຜົນງານໃໝ່ ແລ້ວກໍທີມງານເຮົາກໍຕັ້ງໃຈເຮັດເນາະ ແລ້ວກໍມ່ວນບໍ່ມ່ວນກໍພີ່ນ້ອງກໍຄອມເມັນເບິ່ງເນາະ ກໍທີມງານເຮົາກໍບໍ່ຮູ້ວ່າຜົນງານຊິອອກມາດີສ່ຳໃດ ເພາະ MV ນີ້ກໍຕັ້ງໃຈ. ໂດຍ ໂອເຄ ພີ່ນ້ອງເນາະ ແລ້ວກໍຊິອອກໄປເບິ່ງສວນກ່ອນບາດນີ້ ເພາະວ່າເພິ່ນໜ້າຈະມາເສຍຫຍ້າຢູ່ມື້ນີ້ເນາະ ຝົນບໍ່ຕົກພີ່ນ້ອງເອີຍ. ໄປ ເອົາ ຫ້ເພິ່ນດຳເນີນການ. ອັນນີ້ກະ ໂຕນີ້ເຮົາຈ້າງເນາະ ສວນບົວ ສວນຫຼ່ຽມ ສວນຫຍັງນີ້ເຮົາຈ້າງເພິ່ນເຮັດ ແລ້ວກະໂຕເທຫັ້ນໃຫ້ພີ່ນ້ອງ. ໂອ້ ໄດ້ຈັກໂລ? ໂຕນີ້ເພຍເຂົ້າກະເລີຍຫຼົ່ນເບິດ ຄັນບໍ່ກະໄດ້. ໄປພີ່ນ້ອງ ໄປຕໍ່ກັນຢູ່ສວນເນາະ. ອື່ນພຸ້ນແຫຼະ ເບິ່ງກ່ອນ ມື້ນີ້ມັນຍັງຄານັ້ນຄືເວົ້າ. ມາເບິ່ງສວນ ແຕ່ວ່າເພິ່ນວ່າບໍ່ໄດ້ເສຍມື້ນີ້ເນາະ ເພາະວ່າໃນບ້ານມີຄົນເສຍຊີວິດ ແລ້ວເພິ່ນຊິໄປສົ່ງສະການເນາະ ແລ້ວກະຢ້ານຟ້າຢ້ານຝົນແດ່ພີ່ນ້ອງ. ມືດ ຕອນນີ້ກໍມາລັອກປອກແປກຢູ່ ຢ້ານມັນຊິຍາກເນາະ ເຮັດບໍ່ເຕັມມື້ນະ ກໍເລີຍບໍ່ໄດ້ເຮັດອີກມື້ນີ້ເນາະ. ແຕ່ວ່າເມຍອ້າຍແດງເສຍຢູ່. ຝົນມັນຢາກຖີ່ແດ່ຊ່ວງນີ້ເນາະ ຕົກຄູ່ມື້ຄູ່ມື້ພີ່ນ້ອງເອີຍ ຈັກຊິເຮັດແນວໃດ. ຄັນບໍ່ເສຍກະຫຍ້າແຮງສັດຂຶ້ນຕວດໆ. ເຮັດຫຍັງ? ຜັກຊູສາວ ບໍ່? ຕົກມາອີກແລ້ວພີ່ນ້ອງເອີຍ. ແບບນີ້ແຫຼະ ຢູ່ເມືອງປາກຊ່ອງເນາະ ຝົນຫຼາຍແຮງພີ່ນ້ອງເອີຍ. ແຕ່ວ່ານ້ຳນີ້ບໍ່ຖ້ວມເນາະ ເພາະວ່າມັນບໍ່ແມ່ນພື້ນທີ່ພຽງເນາະ ເປັນພື້ນທີ່ທີ່ມັນສູງເນາະ ນ້ຳມັນຈະບໍ່ຂັງ. ແຕ່ວ່າຝົນນີ້ຫຼາຍແຮງ ຫຼາຍກວ່າເຂດອື່ນ. ແຕ່ວ່າເດືອນນີ້ຍັງບໍ່ລິນດອກ ປະມານເດືອນໜ້ານີ້ເກືອບທັງເດືອນເນາະ ມັນວ່າໃຫ້ປະມານເດືອນໜຶ່ງສີ່ຫ້າມື້ ເຫຼືອຫັ້ນກໍມີແຕ່ຝົນ. ຟັງເບິ່ງມື້ອື່ນພີ່ນ້ອງເນາະ ເພາະວ່າທາງບ້ານເພິ່ນຕິດຫຼາຍຢ່າງ ດຽວຈັ່ງວ່າກັນອີກເນາະ. ແລ້ວກະພໍດີທາງບ່າວເມກກໍຊິໄປຊື້ອັນນັ້ນກ່ອນ ໄປຊື້ກະໂຫຼພີ່ນ້ອງເນາະ ເພາະວ່າເຮົາ ຊ່າງເພິ່ນຢາກໄດ້ກະໂຫຼຕິດໜ້າເສົາເນາະ. ທີແລກບ່າວເມກວ່າຊິຕິດຫີນເນາະ ແຕ່ວ່າຕິດຫີນນີ້ມັນສັ່ງເອົາມາຈາກຢູ່ວຽງເນາະ ແລ້ວກໍຍາກ ຝາກຂົນສົ່ງກໍບໍ່ໄດ້ເນາະ ເພິ່ນບໍ່ຮັບ ຢ້ານມັນແຕກ ຕ້ອງຝາກລົດເມນະ. ແລ້ວບັດນີ້ມັນກໍຫຍຸ້ງຍາກຫຼາຍຢ່າງ ກໍເລີຍວ່າຊິໄປເອົາກະໂຫຼເອົາເນາະ. ກະໂຫຼກັບບ້ານເຮົາກໍບໍ່ມີ ມີແຕ່ຢູ່ໃນແຂວງເນາະ ຕ້ອງເຂົ້າເມືອງ ຢູ່ຕົວຈັງຫວັດພຸ້ນນະພີ່ນ້ອງເນາະ. ເລີຍວ່າມື້ນີ້ກໍຖາມບ່າວເຈັບ ບ່າວເຈັບກໍວ່າສະດວກຢູ່ ເພິ່ນຊິພາໄປເນາະ. ພໍດີຈັນທະພອນກໍຢູ່ໃນເມືອງເນາະ ເພິ່ນໄປອັນນ່າ ໂປຣໂມດເພງເນາະ ໄປຂຶ້ນຄອນເສີດນີ້ແຫຼະ ກໍເລີຍວ່າຊິໄປຮັບເພິ່ນພໍດີ. ກໍເລີຍວ່າບ່າວເມກກໍຕິດຕາມໄປວຽກສ່ວນໂຕແດ່ເນາະ ກໍເລີຍໄປຊື້ກະໂຫຼເນາະ ກໍບໍ່ຫຼາຍພີ່ນ້ອງເນາະ ປະມານສອງແກັດນີ້ແຫຼະ. ໃສ່ລົດບ່າວເຈັບມາກໍໄດ້ຢູ່. ທາງບ່າວອານົງກໍວ່າ ຄັນຢາກໄດ້ຕົວໃດກໍບອກຄືກັນເນາະ ແຕ່ວ່າເຮົາກໍ ອ້າຍເພິ່ນກໍຄາວຽກຫຼາຍເນາະ ກໍເລີຍໄປກັບບ່າວເຈັບ. ໃຜໂທມາ? ຕອກ ໄປ ອອກເດີນທາງກ່ອນພີ່ນ້ອງເນາະ. ບ່າວເມກກະເບິ່ງວຽກເບິ່ງງານເນາະ ແຕ່ລະມື້ ຄືແນວນີ້ນະ ຝົນນີ້ກະຕົກມາອີກແຫຼະພີ່ນ້ອງເນາະ. ເຮັດວຽກເຮັດງານກະຍາກຍາກ ແຕ່ເອື້ອຍເພິ່ນຄອຍເສຍໄປກ່ອນ ເສຍແລ້ວກະຫອບຖິ້ມພີ່ນ້ອງເນາະ. ກາເຟເຮົາກະບໍ່ໜ້າເປັນຫ່ວງປານໃດ ແຕ່ວ່າສຳຄັນກະເລື່ອງຫຍ້າເລື່ອງຫຍັງຫັ້ນແຫຼະເນາະ. ຄັນເອົາຫຍ້າບໍ່ໄດ້ແລ້ວກາເຟມັນກະຢຸດການເຕີບໂຕ ມັນເຫຼືອງແລ້ວບັດນີ້. ເບື້ອງໜຶ່ງເນາະ ເກືອບເຄິ່ງໜຶ່ງພຸ້ນແຫຼະພີ່ນ້ອງເນາະ ເພາະວ່າເອື້ອຍເພິ່ນເສຍກະຜູ້ດຽວກະໄດ້ຢູ່ປະມານ 40-50 ເປີເຊັນເນາະ 40 ເປີເຊັນຄົນດຽວ ເຮົາຕ້ອງຈ້າງຄົນຊ່ວຍນຳແດ່. ໂອເຄ ປະ ເດີນທາງຕໍ່. ອໍ ຕັດພາບມາບັດນີ້ກໍກາຍເມືອງປາກຊ່ອງມາໜ້ອຍໜຶ່ງ ແຕ່ວ່າໝອກເນາະ ໃນໂທລະສັບແຈ້ງ ແຈ້ງບໍ່? ແຈ້ງແຮງຈົນບໍ່ມີຫຍັງ. ບໍ່ ໂທລະສັບຂ້ອຍເຫັນ ທີ່ຈິງລະໝອກກວ່າ. ຂັບບໍ່ໄວເດີພີ່ນ້ອງ ຂັບຊ້າໆ 100 ທາງງາມນະ ເຊື່ອ ປາກຊ່ອງປາກເຊ ທາງງາມ. ໝອກ ໄປວາງເລີຍ ບໍ່ເຫັນຫຍັງເລີຍ ມືດມົວ. ຈະຊູມໂລດ ຈະຊູມນີ້ບໍ່ເຫັນຫຍັງ ຈະໄປແບບນີ້ນີ້ເຫັນ ອາຍໝອກ ແຈ້ງກອງປອງ. ໂອເຄ ຕອນນີ້ເຮົາກໍເຂົ້າມາໃນປາກເຊເນາະ ຊິມາຫາກະໂຫຼພີ່ນ້ອງເນາະ ກະໂຫຼຫີນອ່ອນ. ສະບາຍດີເດີ. ທີ່ເຮົາຫາເນາະ ບໍ່ຮູ້ວ່າມັນມີບໍ່ ໃສ ບັນໄດເນາະ ນີ້ບໍ່ ນີ້ເຂົາຈະວ່າໃນຮູບແມ່ນເປະ ບໍ່ເປະ ສີມັນເຂັ້ມກວ່າ. ມີເດ້ ບໍ່ນະ ໃສ່ບໍ່ໄດ້ສຳລັບເສົາ ຄັນໄດເນາະ ຄັນໄດແລ້ວໄວ້ຢູ່ໃນກໍໄດ້. ໂອ້ ຕັ້ງໜາ ໂລຄັນໄດ ຟືນເຮືອນເຈົ້າ. ເບິດລະ. ບໍ່ມີເນາະ. ຖາມເຂົາ ຖາມຂ້າງໃນ ຖາມແລ້ວມື້ນັ້ນ ແຊັດຖາມແລ້ວ ເພິ່ນວ່າມີແຕ່ລາຍຄ້າຍໆກັນ ແຕ່ວ່າ ມັນບໍ່ໄດ້ ຈະຊິໄປໃສ່ໃນເສົາມັນບໍ່ໄດ້ ອັນນີ້ມັນໃຫຍ່ເດ້. ຕັດກໍ ໂອ້ ເສຍຖິ້ມ ເສຍຖິ້ມ. ເຈົ້າຕ້ອງການແຄ່ເທົ່ານີ້ 25. ກໍຍອມຮັບວ່າຕົວນີ້ມັນງາມ ງາມນຳເສັ້ນບໍ່? ຕອບກັນ ລາຍນີ້ ຄ້າຍໆ ມີບໍ່? ບໍ່ມີເລີຍອ້າຍ ລາຍນີ້ມັນມີແຕ່ຊ່ຳທີ່ເຮົາວ່າ ມີຊ່ຳນີ້ບໍ່? ຕົວເປັນກະໂຫຼບໍ່ມີບໍ່? ກະໂຫຼມັນຂະໜາດ 80 ອັນ. ອໍ. ານາຈັກ. ໜາຂະໜາດ. ມີບໍ່ແຖວນີ້? ຮ້ານໃດ? ແມ່ນແຕ່ລາວໄປເບິ່ງຮ້ານອື່ນ ຮ້ານໄປຕູ້ຢູ່ຫຼັກ 2. ຮ້ານຊື່ຈັ່ງໃດເກາະ? ໄປຕູ້ຫຼັກ 2. ໄປຕູ້ເນາະ. ໄປເບິ່ງຫຼັກ 7 ມີຄວາມຖືກ ຂອງຮ້ານອື່ນ ແຕ່ວ່າຮ້ານບໍ່ມີ. ໂດຍ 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 ຂອບໃຈຫຼາຍ. ໄປເບິ່ງອີກພີ່ນ້ອງເນາະ. ງາມ ເລືອກໄວ້ບໍ່ແມ່ນ? ຮະ? ແຕ່ເພິ່ນເລືອກໄວ້ແລ້ວນີ້ເດ້ ເບິ່ງເຊີໆໄປກ່ອນ. ເອົາພີ້ບໍ່ໄປໃສ່? ໂອ້ ໂອ້ ເດີ ນີ້ຕົວນັ້ນ ນີ້ບໍ່? ພີ້ເນາະ. ແຕ່ຍອມຮັບວ່າໜາແຮງອີ່ຫຼີກະໂລດ ລົ້ມບໍ່ແຕກເນາະ. ໂອ້ ຕັ້ງໜາອີ່ຫຼີເນາະ. ຄັນໄດ ໄປ ໄປ ໂອເຄ ໄດ້ລະ. ມັນບໍ່ມີແບບທີ່ເຮົາຢາກໄດ້ເນາະ. ອັນນີ້ກໍໄປຕິດຂອບນີ້. ນີ້ເດ້ ເສັ້ນໜຶ່ງ. ຂອບໃຈເດີ. ເດີ ເອົາ ໂອເຄ ພີ່ນ້ອງເນາະ ທາງບ່າວເມກກໍໄປເບິ່ງກະໂລ ແຕ່ວ່າຮ້ານນັ້ນມັນບໍ່ມີເນາະ ເຮົາກະຊິໄປເລາະເບິ່ງອີກຮ້ານໃໝ່ເນາະ ແຕ່ວ່າຊິຂໍໂຕຈົບຄລິບກ່ອນເດີພີ່ນ້ອງເນາະ. ຊິໄປຕໍ່ກ່ອນ ເພາະວ່າຄລິບມັນກະຍືດກະຍາວ ຕໍ່ມາແຕ່ບ້ານເນາະ. ຈັ່ງໃດກໍຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລ້ວກະເປັນກຳລັງໃຈໃຫ້ທາງຊ່ອງໃໝ່ເນາະ. ຈັ່ງໃດກໍຂອບອົກຂອບໃຈຫຼາຍ ຢູ່ດີມີແຮງເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ.